ເອົາ ສະບາຍດີພໍ່ແມ່ພີ່ນ້ອງຢູ່ທາງປະເທດລາວເຮົາ ທາງປະເທດໄທ. ສະບາຍດີ ທັກທາຍສະບາຍດີ. ມື້ນີ້ວັນອາທິດເນາະ ທັກທາຍວັນອາທິດ ຕອນສວຍໆຂອງມື້ວັນອາທິດເນາະ ວັນທີ 16 ເດືອນ 11 2025 ມາພົບພໍ້ກັນຄືເກົ່າ ຄົນລາວທີ່ວ່າຢູ່ໃນອາເມລິກາເນາະ ຫຼັງຈາກທີ່ວ່າຫ່າງຫາຍໄປຫຼາຍວັນ ຫຼັງຈາກທີ່ວ່າຫ່າງຫາຍໄປ ເນື່ອງຈາກວ່າເຮັດວຽກແດ່ເນາະ ຄາວຽກຫຼາຍ ເລີຍບໍ່ໄດ້ມາອັບເດດລົງຊ່ອງຢູທູບ. ມື້ນີ້ພັກວຽກ ກໍເລີຍມີໂອກາດໄດ້ມາຖ່າຍຄລິບ ອັດຄລິບ ແລ້ວກໍເອົາມາລົງໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງຄືເກົ່າຄືເດີມເນາະ. ມື້ນີ້ກໍຖືວ່າເປັນມື້ວັນອາທິດທີ 16 ຂອງເດືອນ 11 ກໍຖືວ່າໃນເດືອນນີ້ກໍເຂົ້າມາກາງເດືອນແລ້ວເນາະ ອາກາດກໍເລີ່ມໜາວ ເລີ່ມເຢັນໆມາເລື້ອຍໆເນາະ ໃນຊ່ວງນີ້. ຈັ່ງວ່າວິດີໂອນີ້ ຄລິບນີ້ ຊິພາພີ່ພານ້ອງມາຍ່າງເລາະເບິ່ງວ່າ ບັນຍາກາດຊ່ວງນີ້ຈະເປັນແບບໃດຢູ່ທາງລັດ ຕອນນີ້ມາຢູ່ທາງອິນເດຍນາເນາະ ຢູ່ທາງລັດອິນເດຍນາ ເມືອງນີ້ຈັກແມ່ນເມືອງຫຍັງເນາະ ກໍບໍ່ຮູ້ຄືກັນ. ຈັ່ງວ່າມີໂອກາດ ຊິພາພີ່ພານ້ອງມາເບິ່ງວ່າບັນຍາກາດບ້ານເຂົາມັນເປັນລັກສະນະແບບໃດ ວ່າຊິແຕກຕ່າງກັນບໍ່ກັບບ້ານເຮົາ ຫຼືວ່າມັນຈະຄືກັນ. ຄລິບນີ້ ວິດີໂອນີ້ເນາະ ຊິພາມາເບິ່ງບັນຍາກາດຊື່ໆເນາະ ບັນຍາກາດຕົ້ນໄມ້ໃບຫຍ້າ ຫຼືວ່າສະພາບທົ່ວໄປເນາະ ຊິພາມາເບິ່ງນີ້ກໍໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງນຳກັນເນາະ ວ່າຊ່ວງໜາວນີ້ຕົ້ນໄມ້ມັນຊິເປັນແບບໃດ ສີມັນຊິເປັນຄືຍາມຮ້ອນບໍ່ເນາະ. ເອົາ ຄັນພ້ອມແລ້ວກໍໄປເບິ່ງນຳກັນເລີຍ. ເດ້ ຊ່ວງໜາວຕົ້ນໄມ້ກົກໄມ້ກໍຊິເປັນຈັ່ງຊີ້ແຫຼະ ເພາະວ່າສາເຫດທີ່ເປັນແບບນີ້ ກົກໄມ້ມັນກໍຊິ ໃບມັນກໍເປັນເຫຼືອງໆ ເລີ່ມ ຄັນວ່າໜາວມາແຮງໆ ຊ່ວງເດືອນ 12 ເດືອນ 1 ເດືອນ 2 ບາດນີ້ແມ່ນບໍ່ມີເລີຍ ໃບມັນຈະໂລ້ນລົງເບິດ ບໍ່ເຫຼືອ ເຫຼືອແຕ່ກົກ ເພາະວ່າກົກໄມ້ມັນຈະຮັກສາກົກຂອງມັນ ໃຫ້ໃບມັນໂລ້ນໄປ ເພື່ອວ່າບໍ່ໃຫ້ຕາຍ ເພື່ອວ່າອາໄສວ່າໃຫ້ຢູ່ໃນຊ່ວງໜາວເນາະ ຊ່ວງຍາມໜາວ ຄືກັນກັບຄົນເຮົາຫັ້ນແຫຼະ ຄົນເຮົາກໍຄືກັນເນາະ ຖ້າວ່າຢູ່ຊ່ວງໃດ ເພື່ອວ່າເອົາຊີວິດຂອງຕົວເອງໃຫ້ລອດນັ້ນນະ ຕົ້ນໄມ້ກໍຄືກັນເນາະ ຕົ້ນໄມ້ກໍຄືກັນ ມັນກໍຕ້ອງເອົາຊີວິດຂອງມັນໃຫ້ລອດຫັ້ນນະ ປັບເຂົ້າກັບສະພາບອາກາດ ປັບເຂົ້າກັບສະພາບອາກາດ. ຈັ່ງວ່າຄົນຄືເຮົານີ້ເປັນຄົນລາວ ຄົນລາວຄົນໄທເນາະ ມາຢູ່ໃນອາເມລິກາກໍຕ້ອງປັບສະພາບຄືກັນກັບກົກໄມ້ຈັ່ງຊີ້ແຫຼະ. ຄັນຄືຢູ່ບ້ານເຮົາຍາມນີ້ມັນກໍຂຽວງາມເດ້ ຂຽວງາມອຸດົມສົມບູນເນາະ. ຄັນວ່າຢູ່ບ້ານເຮົາມັນກໍອຸດົມສົມບູນແຫຼະ ຕົ້ນໄມ້ໃບຫຍ້າ ແຕ່ວ່າມາຢູ່ນີ້ພັດເປັນສີແບບນີ້ ເບິ່ງຕິ ສີແບບ ເປັນແບບສີທອງສີຫຍັງ ພໍ່ແມ່ພີ່ນ້ອງເອີຍ. ຈັ່ງວ່າກໍພວມເຫັນເນາະ ນີ້ ກໍເປັນສີແບບນີ້ ສີແບບຕ່າງໆ ເປັນເຫຼືອງໆ ເພາະວ່າມັນປັບເຂົ້າກັບສະພາບອາກາດເນາະ ເພາະວ່າມັນເປັນອາກາດໜາວ ກົກໄມ້ກໍປັບ ຄົນເຮົາກໍຄືກັນ ກໍປັບເຂົ້າກັບສະພາບອາກາດ. ແຕ່ວ່າພາພໍ່ແມ່ພີ່ນ້ອງເຮົາມາຍ່າງຊົມເບິ່ງ ນີ້ບັນຍາກາດຢູ່ຂ້າງໆຂອງໂຮງແຮມ ພາເລາະເບິ່ງກົກໄມ້ຫັ້ນເດ້ ເບິ່ງຕິ ເປັນສີ ອອກສີເຫຼືອງໆເນາະ ສີເຫຼືອງໆ ຕົ້ນໄມ້ ແຕ່ລະລັດທີ່ວ່າມັນມີອາກາດໜາວ ທີ່ວ່າອາກາດໜາວຈະເປັນແບບນີ້ເບິດເນາະ ບໍ່ວ່າຢູ່ໃສຂອງອາເມລິກາ ຄັນວ່າອາກາດຮ້ອນກໍຈະບໍ່ເປັນຫຍັງ ແຕ່ວ່າຄັນອາກາດໜາວກໍຊິແບບດຽວກັນເນາະ ແບບດຽວກັນ ບໍ່ແຕກຕ່າງກັນ. ອັນເດ້ ພໍ່ແມ່ພີ່ນ້ອງເອີຍ ເບິ່ງນຳກັນ. ຄລິບນີ້ ວິດີໂອນີ້ ພາພີ່ພານ້ອງມາເບິ່ງບັນຍາກາດຍາມໜາວເນາະ ໃບໄມ້ມັນກໍໂລ້ນລົງໄປ ແຕ່ວ່ານີ້ຍັງໜາວບໍ່ແຮງເດ້ນີ້ ຄັນໜາວມາແຮງໆນີ້ ຫັ້ນເດ້ ໂລ້ນເບິດນີ້ ເຫັນບໍ່ ໃບມັນກໍເຫຼືອງ ແຕ່ວ່າໝາກມັນກໍມີຢູ່ ແຕ່ວ່າມັນບໍ່ເປັນຫຍັງເນາະ ເຫິງໄປມັນກໍຊິໂລ້ນລົງຄືກັນເບິດແຫຼະ ເດ້ ພໍ່ແມ່ພີ່ນ້ອງເອີຍ ເບິ່ງນຳກັນຕິ ຜູ້ຖ່າຍນີ້ກໍເລີ່ມໜາວສັ່ນຄືກັນແລ້ວເດ້ນີ້ ບັນຍາກາດ. ເອົ້າ ພໍ່ແມ່ພີ່ນ້ອງເຮົາ ຜູ້ໃດໄດ້ເຫັນຄລິບນີ້ ວິດີໂອນີ້ເນາະ ທີ່ວ່າຂ ຂໍນຳຄົນລະໜຶ່ງໄລໜຶ່ງແຊເນາະ ຝາກກົດໄລກົດແຊ ແລ້ວກໍຝາກກົດຕິດຕາມໃຫ້ແດ່ ທີ່ວ່າຄົນລາວຄົນໄທເຮົາມາຢູ່ໃນປະເທດສະຫະລັດອາເມລິກາຫັ້ນເດ ເປັນແບບຄືປ່າຄືຫຍັງໄປແລ້ວ. ມາເລາະເບິ່ງຢູ່ນຳໝູ່ນີ້ ທີ່ວ່າຄົນລາວເຮົາມາໃຊ້ຊີວິດຢູ່ໃນອາເມລິກາເນາະ. ອ້າວ ຄລິບໜ້າຊິມາອັບເດດໃໝ່ເນາະ. ຄລິບນີ້ບາຍບາຍເດີ.